ຄືເນາະ ໃນສະໄໝບູຮານເນາະ ຫຼືວ່າໃນສະໄໝແຕ່ກ່ອນເນາະ ເຂົາເຈົ້າບໍ່ທັນມີລົດ ເຂົາເຈົ້າຈະໃຊ້ສັດເນາະ ເຫັນບໍ່ ມ້າ ຫຼືວ່າງົວໃນການລາກແກ່ເນາະ ແຕ່ວ່າປັດຈຸບັນນີ້ທັນສະໄໝແລ້ວເນາະ ເຂົາຈະໃຊ້ລົດ ນັ້ນຄືພາຫະນະໃນການຮັບໃຊ້ ຫຼືວ່າຂົນສົ່ງຕ່າງໆເນາະ. ແລ້ວບັດນີ້ເນາະ ການເດີນທາງ ແປວ່າການໄປມາຫາສູ່ເນາະ ກໍຄືເນາະ ການໄປຫາມາແວ່ກັນເນາະ ຕົວຢ່າງວ່າຜູ້ໜຶ່ງເນາະ ທີ່ວ່າຢູ່ບ້ານນີ້ແລ້ວໄປຫາໝູ່ຢູ່ບ້ານນັ້ນເນາະ ທີ່ວ່າການໄປມາຫາສູ່ກັນເນາະ ພົວພັນກັນເນາະ. ບາດນີ້ ສະດວກ ແປວ່າໄປມາສະບາຍ ບໍ່ຂັດຂ້ອງເນາະ ໄປມາສະບາຍບໍ່ຂັດຂ້ອງ ຄືແນວໃດເນາະ ພໍ່ຫຼານຮຽນມີເນາະ ທີ່ວ່າປັດຈຸບັນມັນມີທັນສະໄໝແລ້ວເນາະ ຢາກໄປທາງບົກກໍຂີ່ລົດໄປໂລດແຫຼະເນາະ ພໍ່ຫຼານເນາະ ແລ້ວຢາກໄປທາງອາກາດກໍສາມາດຂີ່ຍົນເນາະ ໄປທາງນ້ຳກໍຂີ່ເຮືອ ສະດວກສະບາຍ ບໍ່ຂັດບໍ່ຂ້ອງ ຢາກໄປທາງໃດກໍໄປຮອດໄປເຖິງກັນເນາະ ພໍ່ຫຼານເນາະ. ແລ້ວບາດນີ້ ບູຮານ ກ່ອນເກົ່າແກ່ເນາະ ຄຳວ່າບູຮານ ກ່ອນເກົ່າແກ່ກໍຄືເນາະ ກ່ອນໆເນາະ ພຸ້ນແຫຼະ ທີ່ວ່າເຮົາບໍ່ທັນເກີດເນາະ ທີ່ວ່າມີກ່ອນເຮົາ ທີ່ວ່າພວກເຮົາບໍ່ທັນໄດ້ເກີດເນາະ ສະໄໝແຕ່ກ່ອນວ່າຊັ້ນຊະເນາະ. ແລ້ວບາດນີ້ ປັດຈຸບັນ ດຽວນີ້ ປັດຈຸບັນແປວ່າດຽວນີ້ ກໍຄືເນາະ ປັດຈຸບັນທີ່ວ່າທັນສະໄໝແລ້ວເນາະ ດຽວນີ້ເນາະ ກໍຄືເຫັນນີ້ແຫຼະເນາະ ດຽວນີ້ກໍຄືປັດຈຸບັນນີ້ ທີ່ວ່າປັດຈຸບັນວ່າພັດທະນາແລ້ວຫຼາຍຂຶ້ນເນາະ ພໍ່ຫຼານເນາະ. ແລ້ວບາດນີ້ ຄົມມະນາຄົມ ການໄປມາ ຄົມມະນາຄົມແປວ່າການໄປມາ ກໍຄືການໄປມາຫາສູ່ກັນເນາະ ການຄົມມະນາຄົມ ການຊື້ຂາຍນີ້ແຫຼະເນາະ ການພົວພັນກັນໃນການຊື້ເຄື່ອງຊື້ຂອງ ຂາຍຜັກຂາຍຫຍ້າເນາະ ໄປມາຫາສູ່ກັນ ບໍ່ວ່າຈະເປັນທາງບົກທາງນ້ຳ ນີ້ຄົມມະນາຄົມເນາະ ພໍ່ຫຼານເນາະ. ແລ້ວມາເບິ່ງຄຳຖາມຂໍ້ທີ 1 ເຂົາເວົ້າວ່າ ສະໄໝບູຮານມີພາຫະນະແນວໃດແດ່ ໃຊ້ໃນການເດີນທາງ? ໃນສະໄໝບູຮານມີພາ